ຫຼາຍຄົນອາດຈະເຄີຍເຫັນ ແລະ ຄຸ້ນຕາ, ມີຂໍ້ສົງໄສວ່າ OKX ແມ່ນຫຍັງ ແລະ ມີຄວາມໜ້າເຊື່ອຖືສູງປານໃດ? ມື້ນີ້ເຮົາຈະມາເບິ່ງກັນ. OKX ແມ່ນແພລດຟອມທີ່ໃຊ້ໃນການຊື້ຂາຍ ຫຼື ລົງທຶນຄຣິບໂຕຊື່ດັງ ທີ່ໄດ້ຮັບການຍອມຮັບຈາກຜູ້ໃຊ້ງານຫຼາຍກວ່າ 50 ລ້ານຄົນທົ່ວໂລກ ແລະ ຫຼາຍກວ່າ 200 ປະເທດທົ່ວໂລກໃຫ້ການຍອມຮັບ ເຊັ່ນ ສິງກະໂປ, ຝຣັ່ງ, ສະຫະລັດເອມິເຣດ ເປັນຕົ້ນ. ນອກນີ້, ແພລດຟອມ OKX ຍັງມີຫຼາຍກວ່າ 350 ສະກຸນເງິນດິຈິຕອນໃຫ້ແລກປ່ຽນໃນລະບົບ ເຊັ່ນ ບິດຄອຍ, ອີເທີຣຽມ, ໂຊລານາ, XRP, ດອດຄອຍ, ເປເປ, USDT ແລະ ສະກຸນເງິນດິຈິຕອນອື່ນໆອີກຫຼາກຫຼາຍ. OKX ຍັງມີເຄື່ອງມືທີ່ຫຼາກຫຼາຍໃນການລົງທຶນຄຣິບໂຕ, ເຊິ່ງສາມາດຕອບໂຈດທຸກໄລຟ໌ສະໄຕການເທຣດ, ບໍ່ວ່າຈະເປັນການຊື້ຖືໄລຍະຍາວ ຫຼື ຊື້ຂາຍເກັງກຳໄລໄລຍະສັ້ນ, ໂດຍທ່ານສາມາດນຳມາປະຍຸກໃຊ້ໃຫ້ເຂົ້າກັບໄລຟ໌ສະໄຕຂອງທ່ານໄດ້ເລີຍ, ບໍ່ວ່າຈະເປັນ ສະປອດ, ອອບຊັນ, ເພີເພັດຊວລ ເທຣດດິງບອດ ແລະ ເອີນິງ ເຊິ່ງບໍລິສັດ OKX ແຕ່ກ່ອນມີຊື່ວ່າ OKEX ກໍ່ຕັ້ງໃນປີ 2013 ໃນປະເທດຈີນໂດຍທ່ານ ໝິງຊິງຊູ ຫຼື ສະຕາຊູ ໃນນາມສາກົນ. ລາວຈົບຈາກມະຫາວິທະຍາໄລວິທະຍາສາດ ແລະ ເຕັກໂນໂລຢີປັກກິ່ງ, ເຊິ່ງບໍລິສັດ OKX ແມ່ນເປັນເຈົ້າຂອງໂດຍ OK Group. ປັດຈຸບັນ ສະຕາຊູ ຍັງເປັນ CEO ຂອງທັງ OK Group ແລະ ແພລດຟອມຊື້ຂາຍຫຼຽນຄຣິບໂຕຢ່າງ OKX ແລະ ໃນປີ 2017 OKX ໄດ້ເປີດຕົວແພລດຟອມໃຫ້ຊື້ຂາຍ ແລະ ແລກປ່ຽນຫຼຽນຄຣິບໂຕເປັນຄັ້ງທຳອິດ. ຕໍ່ມາໃນເດືອນມັງກອນປີ 2022 OKEX ໄດ້ປ່ຽນຊື່ເປັນ OKX ເພື່ອຣີແບຣນດິງໃໝ່ ພ້ອມແຜນເສັ້ນທາງໃໝ່. ສຳລັບຄລິບວິດີໂອຕໍ່ໄປ, ພວກເຮົາຈະມາແນະນຳວິທີສະໝັກບັນຊີ OKX ຢ່າງລະອຽດ ເພື່ອເອົາໄວ້ລົງທຶນຫຼຽນຄຣິບໂຕ. ທ່ານໃດທີ່ສົນໃຈກໍຕິດຕາມໄວ້ເລີຍ ແລ້ວພົບກັນຄັ້ງຕໍ່ໄປເດີ້. ສຳລັບຄລິບນີ້ໝົດພຽງເທົ່ານີ້.